ສະບາຍດີທ່ານຜູ້ຊົມ. ນຳພາທ່ານຜູ້ຊົມມາຕິດຕາມຊົມການຖ່າຍທອດສົດການແຂ່ງຂັນບານເຕະນັດມິດຕະພາບລະຫວ່າງທີມຊາດລາວພົບກັບທີມຊາດສີລັງກາ. ທີມ ໝາຍເລກ 1 ຜູ້ຮັກສາປະຕູ ກົບ ໂລກພາທິບ, ໝາຍເລກ 2 ພຸດທະວົງ ສັງວິໄລ, ໝາຍເລກ 3 ວິກຕໍ ໄຊຊະນະ ໂຍວິນາສັກ, ໝາຍເລກ 4 ອະນັນຕະຊາ ສີພົງພັນ, ໝາຍເລກ 5 ເພັດດາວັນ ສົມສະໜິດ, ໝາຍເລກ 8 ໂລມັນ ອະນຸສອນ ອັງໂກ, ໝາຍເລກ 10 ເທໂອ ຄາຍ, ໝາຍເລກ 14 ຊີດີ ພົມສະຫວັນ, ໝາຍເລກ 15 ດາວມົດ ທອງຄຳສະຫວັດ, ໝາຍເລກ 17 ບຸນພະຈັນ ບຸນກອງ ກັບຕັນທີມ, ໝາຍເລກ 19 ພູສົມບູນ ປັນຍາວົງ. ສ່ວນລາຍຊື່ 11 ຜູ້ຫຼິ້ນຕົວຈິງຂອງທີມຊາດສີລັງກາ ປະກອບມີ ໝາຍເລກ 1 ສຸຈານ ເປເຣລາ ຜູ້ຮັກສາປະຕູ, ໝາຍເລກ 2 ອານຸຈານ ລາເຈນດາມ, ໝາຍເລກ 6 ກາເຣັດ ເຄລລີ, ໝາຍເລກ 7 ເວດ ດາເຣນ ແດັກເກີ, ໝາຍເລກ 10 ແຊມ ໂດແຣນ, ໝາຍເລກ 12 ເລອອນ ເປເຣລາ, ໝາຍເລກ 15 ຄາດິໂອ ຄາເມິງເນັດ, ໝາຍເລກ 18 ບາລັດ ຊູເຣັດ, ໝາຍເລກ 19 ແຈັກ ດາວິດ ຮິນເກີດ, ໝາຍເລກ 21 ອາດຮາວັນ ລາຈາໂມຮັນ, ໝາຍເລກ 23 ເຈສັນ ທາຍາປາລານ. ສຳລັບທາງດ້ານເບື້ອງຂອງຫົວໜ້າຄູຝຶກຂອງທີມຊາດລາວ ທ່ານ ຮາ ຮະຢອກຈຸນ ຊາວ ສ ເກົາຫຼີເນາະ. ສ່ວນທາງຄູຝຶກຂອງສີລັງກາ ທ່ານ ອາມຸນ ໄຊຣີ ອັບດຸນລາ ຈາກຄູເວດ. ສ່ວນທາງຜູ້ຕັດສິນໃນມື້ນີ້ ຈາກປະເທດໄທສາມທ່ານ ແລະ ຈາກ ສປປ ລາວ ເຮົາໜຶ່ງທ່ານ. ຜູ້ຕັດສິນແມ່ນທ່ານ ສົງການ ບຸນມີກຽດ ຈາກປະເທດໄທ, ຜູ້ຊ່ວຍທີໜຶ່ງ ທ່ານ ຄົມສັນ ຄຳພັນ, ຜູ້ຊ່ວຍທີສອງ ທ່ານ ວໍລະພົງ ປະເສີດສີ, ສ່ວນຜູ້ຕັດສິນທີສີ່ ແມ່ນທ່ານ ນາງ ແກ້ວມະນີ ເພັງເມືອງຄູນ ຈາກ ສປປ ລາວ. ອັນນີ້ຄືແມ່ນທາງຫົວໜ້າຄູຝຶກຂອງທີມຊາດລາວເຮົາ ຮາ ຮະຢອກຈຸນ ຊາວ ສ ເກົາຫຼີ. ມາເບິ່ງເຕະແຈຂອງທີມຊາດລາວ ທ່ານຜູ້ຊົມ, ຢູ່ທີ່ບານຈະເປີດເປັນພຸດທະວົງ ສັງວິໄລ, ປ່ຽນສັ້ນໆມາທີ່ດາວມົດ, ດາວມົດຄືນມາພຸດທະວົງ ສັງວິໄລ, ເປີດເຂົ້າມາໜ້າປະຕູ, ໄດ້ແລ້ວ ເຂດອັນຕະລາຍ, ທີມຊາດລາວໄຫຼມາຍິງຈັງຫວະນີ້ ໂອ້ ຕິດຈັງຫວະການຍິງຂອງເພັດດາວັນ ສົມສະໜິດ. ແດນກາງເກັບໄດ້ ບຸນພະຈັນ ບຸນກອງ, ບຸນພະຈັນ ສອງຄົນ ພາກມາດ້ານຊ້າຍ ພູສົມບູນ ປັນຍາວົງ, ພູສົມບູນກົດດ້ວຍຂວາ, ໂອ້ ຕ້ອງໄດ້ອອກແຮງເຊັບທາງເບື້ອງຂອງສຸຈານ ເປເຣລາ, ຍັງໄດ້ບານຢູ່ທາງເບື້ອງຂອງທີມຊາດລາວ. ປາດເຂົ້າມາດັກໄດ້ຂອງແຈັກ ຊຳໂດແລນ, ຄາດິໂອ ປ່ຽນແກນອອກມາຂວາ, ເກັບບານລົງຂອງອະນຸຈານ, ອະນຸຈານຈັບພລິກໄປ ໄປບໍ່ຜ່ານ, ເອົາ ທີມຊາດລາວເກັບບານໄດ້, ທາງປ້ອມໂຍນປ່ຽນແກນອອກມາທາງຝັ່ງຂວາ, ໂອ້ ແຕ່ວ່າຫຼົ່ນອອກຂ້າງໄປ. ໂອກາດທີ່ຈະເຈາະ ແຕ່ວ່າຕ້ອງໄດ້ອອກແຮງປ້ອງກັນເລີຍນະ. ຈັງຫວະນີ້ການຍິງຂອງພູສົມບູນ ປັນຍາວົງ ທາງສຸຈານ ມາແລ້ວ ພຸດທະວົງ ສັງວິໄລ ເປີດເຂົ້າມາໜ້າປະຕູ, ເຄຍອອກມາ ແດນກາງ, ແດນກາງ ບຸນພະຈັນ ບຸນກອງ ເສຍບານມາ ອະນຸຈານ, ອະນຸຈານໂຍກຂຶ້ນມາ, ເອົາລະ ເລອອນ ເປເຣລາ, ເລອອນ ເປເຣລາ ມາຄົນດຽວ, ເລອອນ ເປເຣລາ ໄຫຼເຂົ້າມາແດນກາງ, ເອົາ ເກັບບານໄດ້. ໂອ້ ຈະໄປແຕ່ວ່າໄປບໍ່ຜ່ານ ທາງເບື້ອງຂອງດາເຣນ. ເອົາ ຈະເປັນຈັງຫວະທີ່ສວຍຂອງທີມຊາດລາວ, ບຸນພະຈັນ ບຸນກອງ, ບຸນພະຈັນລຸຍຂຶ້ນມາ, ບຸນພະຈັນ, ບຸນພະຈັນພາກມາເທໂອຄາຍ, ເທໂອຄາຍຈະໄຫຼໃຫ້ບຸນພະຈັນ. ໂອ້ ແຕ່ວ່າບານອອກຂ້າງ. ຂຶ້ນມາພຽງແຕ່ສອງຄົນ, ພະຍາຍາມທີ່ຈະຝາກແລ້ວໄປ ແຕ່ວ່າ ພູສົມບູນ ທາງປ້ອມໂຍນໂດ່ງຂຶ້ນມາ, ເປົ້າໝາຍຈະໃຫ້ກັບບຸນພະຈັນ. ໂອ້ ແຕ່ວ່າເລິກໄປເຂົ້າມືຜູ້ຮັກສາປະຕູ ທອງຄຳສະຫວັດ, ປ່ຽນອອກມາດ້ານຊ້າຍໃຫ້ກັບພຸດທະວົງ ສັງວິໄລ, ພຸດທະວົງ ສັງວິໄລ ລຸຍຂຶ້ນມາ, ພຸດທະວົງແນມແລ້ວໂຍກຂຶ້ນມາ. ໂອ້ ຈັງຫວະນີ້ບຸນພະຈັນຖືກຍູ້ ແຕ່ວ່າຜູ້ຕັດສິນບໍ່ວ່າແນວໃດ. ຜູ້ຕັດສິນກໍບໍ່ວ່າແນວໃດ, ຈັງຫວະບຽດ ກໍພະຍາຍາມທີ່ຈະອາໄສຄວາມໄວ. ທີມຊາດລາວ ຊີດີ ຊີດີ ມາທີ່ດາວມົດ ເບິ່ນໂດ່ງຂຶ້ນມາທາງດ້ານໜ້າ, ເຄຍມາແດນກາງ ໂລມັນ ຍົກຂຶ້ນມາ, ບານອອກຂ້າງ ໄດ້ເປັນບານນິຍົມຂອງທີມຊາດລາວ. ແຕ່ງເຂົ້າຂວາຂອງແຊມໂດແຣນ ໂຍກເຂົ້າມາ, ເອົາ ເຄຍມາ ບຸກຄົນທີ່ອັນຕະລາຍ ຍິງຢູ່ໃນຄູ່ຂ້າມຄານ, ຈັງຫວະໄດ້ຍິງຂອງ ຈົບດ້ວຍການຍິງໄດ້ເນາະ ແຕ່ວ່າສູງເກີນໄປ ເລອອນ ເປເຣຣາ. ເບິ່ງໂອກາດໄດ້ຍິງໜ້າປະຕູ ແຕ່ວ່າບານຈັງຫວະສູງ. ສຳລັບໂອກາດໃນຕອນນີ້ຖືວ່າທັງສອງທີມກໍມີໂອກາດໄດ້ລຸ້ນປະຕູ. ທີມຊາດລາວຂອງພວກເຮົານີ້ສອງຄັ້ງເຂົ້າເປົ້າໜຶ່ງ, ສ່ວນທາງເບື້ອງສີລັງກາຖືວ່າມີໂອກາດຍິງໜຶ່ງຄັ້ງ ແຕ່ ບໍ່ວ່າຈະທັນບໍ່ ທາງປ້ອມແລ້ວໂຍນໂດ່ງເຂົ້າມາໜ້າປະຕູ. ໂອ້ ຈັງຫວະນີ້ ເອົາ ບານຍັງບໍ່ອອກ. ແຕ່ວ່າ ໂອ້ ມົດດັກໄວ້ໄດ້, ດາວມົດ ທອງຄຳສະຫວັດ, ດາວມົດ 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 ຈ່າຍເຂົ້າມາ, ເອົາ ຊ້າໄປ, ເສຍບານໃຫ້ກັບສີລັງກາ. ຈະໄດ້ລຸຍ ລຸຍມາເອງທາງເບື້ອງຂອງສີລັງກາ. ເອົາ ຕອນນີ້ດ້ານຊ້າຍມີ ພາກມາສັ້ນໆໃຫ້ກັບແຊມໂດແຣນ, ແຊມໂດແຣນຈີ້ເຂົ້າໃສ່ ແຊມໂດແຣນເຂົ້າຂວາແລ້ວໂຍກເຂົ້າມາໜ້າປະຕູ ຂຶ້ນເອົາຫົວສິດ. ໂອ້ໂຫ ເປັນປະຕູຂຶ້ນນຳໃຫ້ກັບທີມຊາດສີລັງກາ, ອອກນຳທີມຊາດລາວ 1 ປະຕູຕໍ່ 0 ຈາກເດເຣນ ເດເກີ. ໂອ້ ຖືວ່າຈັງຫວະໂອກາດລຸ້ນປະຕູຄັ້ງທີສອງຂອງສີລັງກາ ແລະກໍເຈາະຈົນໄດ້. ຈັງຫວະເປີດບານເຂົ້າໄປ, ເບິ່ງຈັງຫວະດຶງລອກ ແລະກໍຖືວ່າຕັດໜ້າອະນັນຕະຊາເນາະ. ໂອ້ ມາຕັ້ງກັນໃໝ່ ສຸຈານ ເປເຣຣາ ທາງຂວາໃຫ້ກັບເກເຣດ ເຄຣີ ໂຍນໂດ່ງຍາວຂຶ້ນມາໜ້າປະຕູ ມົງຕັ້ງເຂົ້າມາ ເດເກີ ເດເກີປ່ອຍມາ ຍິງ ຈັງຫວະນີ້ໂກຕ້ອງໄດ້ອອກແຮງເຊັດ ບານຍັງຢູ່ບົນເຂດອັນຕະລາຍ ຍັງໄດ້ບານ ເອົາລະ ໄຫຼມາ ຍິງຕິດ ໂອ້ ຕ້ອງໄດ້ຊ່ວຍກັນເຄຍໃນເບື້ອງຂອງທີມຊາດລາວ. ເພາະວ່າທາງສີລັງກາເອງນີ້ກໍຈະພົບກັບທີມຊາດໄທ ສະນັ້ນແລ້ວກໍຕ້ອງພະຍາຍາມຟອມທີມ ຫຼືວ່າກຽມທີມໃຫ້ເຖິງທີ່ສຸດ. ສ່ວນທີມຊາດລາວຂອງພວກເຮົາກໍຢູ່ໃນກຸ່ມທີ່ບອກວ່າໜັກພໍສົມຄວນ. ຈ່າຍມາແຕ່ວ່າຕິດ ເອົາ ຈະເປັນຈັງຫວະໄດ້ລຸຍຂອງທີມຊາດລາວ ໂອ້ ຈະຍົກໄປ ໄປບໍ່ຜ່ານ ເອົາ ຈະເປັນບານຂອງສີລັງກາ ເດເກີ ປານເຂົ້າໂຄ້ງ ຈັງຫວະນີ້ ໂອ້ຍ ຕ້ອງໄດ້ອອກແຮງເຊບ ໃນເບື້ອງຂອງກົບ ໂລກພາທິບ. ການບໍ່ໃຫ້ທີມຊາດລາວຂອງເສຍປະຕູທີສອງ ເບິ່ງຈັງຫວະການປັ່ນມັນກຳລັງຊິມຸດພໍດີແລ້ວບານເນາະ ແຕ່ວ່າສຸດແຂນເລີຍ ກົບ ໂລກພາທິບ. ເບິ່ງຈັງຫວະການປັ່ນອີກບາດໜຶ່ງ ເກືອບແລ້ວ ກຳລັງຊິຍ້ອຍ. ຕອນນີ້ມີຜູ້ຫຼິ້ນຂອງສີລັງກາເຈັບຢູ່. ພຸດທະວົງໄປແລ້ວ ພາກມາ ພຸດທະວົງ ສັງວິໄລ ເຂົ້າຊ້າຍ ຫັກເຂົ້າຂວາ ພຸດທະວົງ ເທໂອໄຄຣ ຍິງຕິດ ເອົາ ໄຫຼເຂົ້າມາ ດຶງຈັງຫວະ ຍົກຂຶ້ນມາ ເທໂອໄຄຣ ດີດອອກມາທີ່ພຸດທະວົງ ສັງວິໄລ ຍົກຂຶ້ນມາ ແຕ່ວ່າບານຍ້ອນໄປ ວິກຕໍ ວິກຕໍຈະໄປ ໄປບໍ່ຜ່ານ. ເອົາ ບານແດນກາງ ແດນກາງ ຍົກຂຶ້ນມາກ່ອນ ວ່າບໍ່ໄດ້ຈົບເລີຍ ຈັງຫວະທີ່ວ່າຂຶ້ນເກມສວຍງາມຂອງທີມຊາດລາວ ແຕ່ວ່າບໍ່ໄດ້ມີໂອກາດໄດ້ຈົບ ໄປບໍ່ຜ່ານ. ແດນກາງຍັງເກັບບານໄດ້ຂອງສີລັງກາ ບາລັດໃຫ້ສັ້ນໆທີ່ຄາດິໂອ ຄາດິໂອຍົກຂຶ້ນມາ ເດເກີ ເດເກີ ໂບລ້ຳໜ້າ ແລ້ວນີ້ຍິງ ໂອ້ໂຫ ຍັງເຊບໄດ້ທາງເບື້ອງຂອງກົບ ໂລກພາທິບ. ໜ້າຫຼຸດໄປນີ້ສາມຄົນ ຍົກມືເປັນແຖວ ແຕ່ວ່າຜູ້ຕັດສິນບໍ່ຍົກທຸງ. ໂອ້ ຖືວ່າຕ້ອງໄດ້ອອກແຮງປ້ອງກັນເນາະ ຍິງອັດ ບຸນພະຈັນ ບຸນພະຈັນ ດຶງຈັງຫວະມາທີ່ດາວມົດ ທອງຄຳສະຫວັດ ດາວມົດ ໂອ້ຍ ຈັງຫວະນີ້ໄປຕຳກັນເອງ ດາວມົດ ແລະ ບຸນພະຈັນ ເອົາໄດ້ບານຂອງບຸນພະຈັນ ບຸນກອງ ເຂົ້າຊ້າຍ ລອງກົດ ໂອ້ ແຕ່ວ່າບານອອກຫຼັງ ແຕ່ວ່າການຍິງຂອງບຸນພະຈັນ ບຸນກອງ ນຳຫາໂອກາດລຸ້ນໃຫ້ມີໂອກາດຍິງເນາະ ທັງບຸນພະຈັນ ບຸນກອງ. ຫຼ່ຽມນີ້ທີ່ຈິງແລ້ວເປັນຜູ້ຫຼິ້ນທີ່ຍິງຂີ້ຊ້າຍໄດ້ດີ ແຕ່ວ່າຈັງຫວະນີ້ອາດຈະເລັ່ງເກີນໄປ ເຮັດໃຫ້ ຕັດສິນໃຈຍິງຈັງຫວະນີ້ ບຸນພະຈັນ ບຸນກອງ ບຸນພະຈັນເຂົ້າຂວາກົດ ໂອ້ ແຕ່ວ່າຕິດບລັອກຜູ້ຫຼິ້ນຂອງສີລັງກາ ເລອອນ ເປເຣຣາ ຊາແລ້ວ ເອົາ ບຸນພະຈັນ ຍາດບານອອກມາໄດ້ ບຸນພະຈັນ ບຸນກອງ ກັບມາຕັ້ງກັນໃໝ່ ເພັດດາວັນ ບຸດສະບູນ ປັນຍາວົງ ທ່ານຜູ້ຊົມ ຢູ່ທີ່ບານເປັນແຊມ ໂດແລນ ແຊມ ໂດແລນ ເປີດເຂົ້າມາ ເຄລລີ ມົງຕັ້ງເຂົ້າມາໜ້າປະຕູ ເຈສັນຍິງ ໂອ້ ແຕ່ວ່າຕິດ ເອົາ ພຸດທະວົງ ສັງວິໄລ ເຄຍມາ ມາເຂົ້າທາງເຄລລີ ເຄລລີຕາມປ້ອມ ໂຍກຂຶ້ນມາ ເຄຍອອກໄປກ່ອນຂອງບຸດສະບູນ ປັນຍາວົງ ແລະກໍມີພຸດທະລັກ ທອງສະໜິດເນາະ ທີ່ເຫັນລົງໄປ. ໂອ້ ເບິ່ງແລ້ວໜ້າຈະດັນເອົາທັງພູສົມບູນຂຶ້ນມາຫຼິ້ນເກມບຸກແລ້ວ ເອົາຕຳແໜ່ງຖະໜັດເລີຍ. ກັບມາຕິດຕາມຮັບຊົມການແຂ່ງຂັນໃນເຄິ່ງເວລາທີສອງກັນຕໍ່ ທ່ານຜູ້ຊົມ. ມາເບິ່ງບານຕີແຈຂອງທີມຊາດສີລັງກາ ຢູ່ທີ່ບານຈະເປີດເປັນແຊມ ໂດແລນ ແຊມ ໂດແລນ ເປີດໂດຍຊ້າຍເຂົ້າມາ ຕົງນີ້ລຸຍມາ ກີດາວອນ ກີດາວອນ ແທງມາ ໂອ້ ຈະໃຫ້ກັບບຸນພະຈັນ ບຸນກອງ ແຕ່ວ່າຫຼົ່ນອອກຫຼັງໄປ. ແທງຂຶ້ນມາ ແຊມ ໂດແລນ ບາລັດ ບາລັດ ແທງອອກມາທາງດ້ານຊ້າຍໃຫ້ກັບແຈັກ ແຈັກດວນກັບຊີດີ ແຈັກດຶງຈັງຫວະໂຍກເຂົ້າຂວາຂອງແຈັກ ຍ້ອນກັບມາ ແຊມ ໂດແລນ ແຊມ ໂດແລນ ແຊມ ໂດແລນ ຫາຈັງຫວະເປີດໄປດ້ານຊ້າຍແລ້ວ ຕາເຂົ້າມາທາງດ້ານໃນ ລູກເຈມ ມົງຕັ້ງເຂົ້າມາ ຍິງຈັງຫວະນີ້ ໂອ້ໂຫ ເປັນປະຕູ ໜີຫ່າງອອກໄປເປັນ 2 ປະຕູຕໍ່ 0 ຈາກການຍິງຂອງອັສວາຮັນ. ຈັງຫວະເປີດເຂົ້າມາແລ້ວເກັບບານລົງ ໃຫ້ຍິງແບບເນັ້ນໆເຂົ້າໄປເລີຍ. ຈັງຫວະຈົບເດັດຂາດເນາະ ອາຮາວັນ ຣາຈາໂມຮັນ. ໂຈນີ້ ແຫວນປະເສີດ ເອົາລະ ໂຈນີ້ ຈ່າຍມາ ບຸນພະຈັນ ບຸນກອງ ໄວມາໃຫ້ກັບພູສະບູນ ປັນຍາວົງ ພູສະບູນ ດຶງເຂົ້າຊ້າຍ ພູສະບູນ ມາທີ່ບຸນພະຈັນ ບຸນພະຈັນ ໂອ້ ຈະໄປບໍ່ໄປ ໄປສັ້ນທີ່ອະນັນຕະຊາ ເພັດດາວັນ ເພັດດາວັນ ຕັ້ງປ້ອມ ໂຍນໂດ່ງຍາວ ປ່ຽນແກນອອກມາ ເອົາບານລົງໄດ້ສວຍງາມ ພຸດທະວົງ ສາວິໄລ ມາທີ່ໂຈນີ້ ແຫວນປະເສີດ ໂຈນີ້ ແຫວນປະເສີດ ລອງກົດດ້ວຍຂວາ ແຕ່ວ່າຂ້າມຄານ. ຕ້ອງພະຍາຍາມຫາໂອກາດໃຫ້ຍິງ. ໂຈນີ້ ແຫວນປະເສີດ ມາທີ່ບຸນພະຈັນ ບຸນກອງ ບຸນພະຈັນ ຍົກຂຶ້ນມາ ໂຈນີ້ ໂຈນີ້ ເອົາ ຊາແລ້ວ ເຄຍມາ ເກັບບານໄດ້ຂອງອະນັນຕະຊາ ສີວົງພັນ ດາວມົດ ທອງຄຳສະຫວັດ ເພັດດາວັນ ຊີດີ ພຸດທະລັກ ທອງສະໜິດ ພຸດທະລັກ ຍ້ອນກັບມາໃຫ້ກັບຊີດີ ໂອ້ ຕອນນີ້ເບິ່ງຈາກອາການແລ້ວ ບາດເຈັບມາທາງຝັ່ງຂອງພຸດທະລັກ ກັບຄືນມາຕັ້ງກັນໃໝ່ທີ່ກົບ ອະນັນຕະຊາ ຕາຂຶ້ນມາ ຈັງຫວະນີ້ເອົາລະ ບໍ່ລ້ຳໜ້າ ໄດ້ລຸຍຂຶ້ນມາທາງເບື້ອງຂອງວາຊິມ ລົງຍິງ ໂອ້ ແຕ່ວ່າຂ້າມຄານ ຈັງຫວະການຍິງຂອງວາຊິມ ຣາຊິກ. ຈັງຫວະແລ່ນມາແລ້ວ ເບິ່ງທາງດ້ານໃນ ບໍ່ມີເພື່ອນຮ່ວມທີມຢູ່ທາງດ້ານໃນ ຕັດສິນໃຈຂໍກົດຍິງເລີຍທັນທີ ແຕ່ວ່າບານຫຼຸດອອກຫຼັງໄປ ຖືວ່າຍິງເຕັມແຮງ ໂອກາດໄດ້ຍິງຂອງ ນີ້ດຶງເຂົ້າຂວາແລ້ວມາທີ່ປີເຕີ ປີເຕີພະຍາຍາມຈະຕໍ່ຊົນ ແຕ່ວ່າຕິດຜູ້ຫຼິ້ນຂອງສີລັງກາ ເອົາ ແກ້ເພສຂຶ້ນມາໄດ້ ເອົາ ຈັງຫວະນີ້ ແອັດວຽງຄຳ ແອັດວຽງຄຳ ພາກມາໃຫຍ່ຄັບ ປີເຕີ ເອົາ ປີເຕີ ປັນທະວົງ ປີເຕີ ປີເຕີ ໂອ້ ຜູ້ຕາຍ ຜູ້ຕັດສິນໃຫ້ເປັນພຽງບານຕັ້ງເຕະເທົ່ານັ້ນ ໂອ້ ຂອງທີມຊາດລາວ. ເບິ່ງວ່າບານສຸດທ້າຍນີ້ໄປຖືກປີເຕີ ພັນທະວົງອອກ ຈັງຫວະພະຍາຍາມເຈາະເຂົ້າໄປ ພວກເຮົາພະຍາຍາມໃຊ້ບານຈ່າຍຕາມຊ່ອງວ່າງ ຈັງຫວະນີ້ມີໂອກາດໄດ້ຫຼຸດໄປແລ້ວ ຈັງຫວະບໍ່ເລືອກຍິງຈັງຫວະທຳອິດເລີຍເນາະ ພະຍາຍາມທີ່ຈະແຕະໄປຕໍ່ ແຕ່ວ່າການເຂົ້າມາຂອງ ເອົາ ຈັງຫວະນີ້ຍັງໄດ້ຢູ່ທາງເບື້ອງຂອງສອນວິໄລ ດາມົດ ທອງຄຳສະຫວັດ ເອົາ ເປັນຈັງຫວະໄດ້ລຸຍຂຶ້ນມາຂອງທີມຊາດລາວ ດາມົດ ດາມົດມາທີ່ໂຈນີ້ ແວ່ນປະເສີດ ໂຈນີ້ ໂຈນີ້ດຶງເຂົ້າຂວາ ໂຈນີ້ ໂຈນີ້ປາກເຂົ້າມາ ແລະ ເປັນທີ່ສາມ ເປັນປະຕູຂອງທີມຊາດລາວໄລ່ຂຶ້ນມາ 1 ປະຕູຕໍ່ 2 ທ່ານຜູ້ຊົມ ຈາກ ໄດ້ໃນຕອນນີ້ 1 ປະຕູຕໍ່ 2 ຈາກການຍິງຂອງກີດາວອນ ສຸວັນນີ. ເບິ່ງຈັງຫວະຂອງໂຈນີ້ ແວ່ນປະເສີດ ບອກແລ້ວວ່າສາມາດຍິງປະຕູໃສ່ສີລັງກາໄດ້ທຸກນັດ ຕັ້ງແຕ່ພໍ້ກັນມາຕັ້ງແຕ່ໃນປີ 2013 ຖືວ່າພວກເຮົາຍິງປະຕູໃສ່ສີລັງກາໄດ້ທຸກນັດ. ດ້ານຂວາວ່າງຢູ່ ໄຫຼອອກມາໃຫ້ກັບບຸນພະຈັນ ບຸນກອງ ບຸນພະຈັນ ບຸນກອງ ເອົາ ລຸຍຂຶ້ນມາ ຕອນນີ້ດ້ານຂວາ ແອັດວຽງຄຳເຕີມລົງໄປແລ້ວ ບຸນພະຈັນ ບຸນພະຈັນໄຫຼອອກມາທີ່ແອັດວຽງຄຳ ປາດເຂົ້າມາໄດ້ ແຕ່ວ່າເຂົ້າມືທາງເບື້ອງຂອງສຸຈານ ເປເຣລາ. ໂອ້ ຈັງຫວະນີ້ເປີດແລ້ວ ແຕ່ວ່າເປີດເລິກເກີນໄປເນາະ ບໍ່ພະຍາຍາມເປີດຫັກອອກມາດ້ານນອກຊັ້ນ. ໂອ້ ເປີດເລິກເຂົ້າໄປນີ້ກໍເຂົ້າມືສຸຈານເລີຍ. ໂອ້ ຕອນນີ້ສຸຈານນີ້ຫຼຽມແລ້ວນະ ບອກວ່າບານອ່ອນອາຈານ. ໂອ້ ທາງສຸຈານນີ້ບອກວ່າບານອ່ອນວ່າຊັ້ນ. ເຕະອອກຂ້າງກ່ອນ ສຸຈານບອກວ່າບານອ່ອນ ໃຫ້ເອົາໜ່ວຍໃໝ່. ອ້າວ ແຕ່ຜູ້ຕັດສິນບໍ່ໃຫ້ເນາະ ໃຫ້ເປັນ ຈະເປັນສະເໝີເນາະ ພວກເຮົາຈະບໍ່ເສຍໃຫ້ກັບທີມຊາດສີລັງກາໃນບ້ານ ເພາະວ່າທີ່ຜ່ານມາເຮົາຫຼິ້ນໃນບ້ານຂອງພວກເຮົານີ້ ຕັ້ງແຕ່ປີ 2003 ບໍ່ເສຍໃຫ້ກັບທີມຊາດສີລັງກາ. ພວກເຮົາເສຍຄືໄປຫຼິ້ນຢູ່ທີ່ປະເທດສີລັງກາເທົ່ານັ້ນເນາະ ທີ່ພວກເຮົາເສຍ. ໃນສະໜາມກິລາແຫ່ງຊາດຫຼັກ 16 ພວກເຮົາບໍ່ເສຍໃຫ້ກັບສີລັງກາມາແລ້ວສາມນັດຕິດ. ເອົາ ເບິ່ງວ່າຈະເຮັດໄດ້ບໍ່ສຳລັບບານໃໝ່ໜ່ວຍນີ້ຂອງທັງບຸນພະຈັນ ບຸນກອງ ຫຼືຈະເປັນພຸດທະວົງ ສັງວິໄລ. ເອົາ ທ່ານຜູ້ຊົມມາຕິດຕາມລຸ້ນນຳກັນ ເບິ່ງວ່າຈະເປັນແອັກຊັນສຸດທ້າຍຂອງເກມເລີຍຫຼືບໍ່. ຕ້ອງມາຕິດຕາມເບິ່ງເອົາ. ຕອນນີ້ລໍຖ້າສຽງສັນຍານນົກຫວີດຈາກຜູ້ຕັດສິນ. ບຸນພະຈັນ ບຸນກອງ ປັ້ນ ໂອ້ໂຫ ແຕ່ວ່າຕິດກຳແພງໄດ້ເປັນເຕະແຈ. ຜູ້ຕັດສິນເບິ່ງວ່າໃຫ້ເປັນບານເຕະແຈເທົ່ານັ້ນ. ຈັງຫວະບານບໍ່ຂ້າມກຳແພງ ເສຍດາຍ. ໂອກາດໄດ້ຍິງຂອງທາງບຸນພະຈັນ ບຸນກອງ ຍິງມາບໍ່ວິດກຳແພງ. ເອົາ ບານເຕະແຈ ໂອກາດໄດ້ຫວັງ ໂອກາດສຸດທ້າຍຂອງພວກເຮົາ ເບິ່ງວ່າຈະປົດລັອກຕີສະເໝີໄດ້ບໍ່? ພຸດທະວົງ ສັງວິໄລ ເປີດເຂົ້າມາໜ້າປະຕູ ແອັດວຽງຄຳເອງ ຕົບດ້ວຍຊ້າຍ ໂອ້ໂຫ ໂອ້ ແລ້ວກໍອາຈານສົງການ ບຸນມີກຽດ ເປົ່າໝາກຫວີດຍາວ ຈົບ 90 ນາທີ ທ່ານຜູ້ຊົມ ເປັນທີມຊາດສີລັງກາບຸກມາເອົາຊະນະທີມຊາດລາວໄດ້ 2 ປະຕູຕໍ່ 1. ໂອ້ ເບິ່ງຄືນອີກຈັງຫວະ ໂອກາດຈົບສຸດທ້າຍຂອງພວກເຮົາ ຖືກສະກັດອອກມາ ບານໄປເຂົ້າຂ້າງຊ້າຍເນາະ ເປັນຂ້າງບໍ່ຖະໜັດ ຍິງຫຼຸດອອກຂ້າງໄປ. ແຕ່ກໍຖືວ່າເປັນເກມທີ່ດຸເດືອດເນາະ ເຮັດໃຫ້ກອງເຊຍຂອງພວກເຮົາໄດ້ຮ່ວມລຸ້ນນຳກັນ ແຕ່ວ່າ